ພີ່ນ້ອງ ເລີ່ມອອກແລ້ວເນາະ ເລີ່ມອອກເດີນທາງແລ້ວເນາະພີ່ນ້ອງ. ລົດເຮົາມື້ນີ້ຫົກຄັນ. ໄປເດີ ໄປເດີພີ່ນ້ອງເດີ ຫົກຄັນເຮົາ ໄປແຜ່ບຸນແຜ່ກຸສົນພີ່ນ້ອງ. ຜູ້ໃດຢູ່ຂ້າງທາງກໍຢ່າລືມເດີ ມາໂມບຸນສົນທະນາ ມາອະນຸໂມທະນານຳກັນເດີພີ່ນ້ອງ. ສຸກສະບາຍດີ ສຸກຈະເລີນພອນ ຈະເລີນທຳ ທາງວອງ ແມ່ອອກ ບ້ານຊອນ ຂອງພວກເຮົາ. ອັນນີ້ເປັນສຽງຮຽກຮ້ອງຮຽກເອີ້ນຈາກອາດຕະມາພາບ. ມື້ນີ້ແມ່ນພວກເຮົາໄດ້ນຳພາຄະນະແຫ່ພະພຸດທະຮູບ ຄືວ່າຕັ້ງຈຸດຈາກບ້ານຊອນໄປສູ່ບ້ານຕ່າງໆ ເພື່ອຈະມີການພິທີສົມໂພດ ພິເສດສົມໂພດໃນວັນທີ 14 ເດືອນ 3 2026 ນີ້. ເພາະສະນັ້ນ ຂໍເຊີນຈະເລີນພອນທັງພໍ່ອອກແມ່ອອກທຸກທ່ານທຸກຄົນ ທຸກທົ່ວໜ້າ ຜູ້ທີ່ມີຈິດໃຈໃສສັດທາເຫຼື້ອມໃສ ຢາກອຸປະໂມທະນາວັດຖຸປັດໄຈ ດອກໄມ້ ທູບທຽນ ຂັນທະລົດຂອງຫອມ ກໍຈະເຊີນຈະເລີນພອນເດີ. ຖືວ່າຢູ່ໃນຄະນະຂອງເຮົາມີພະພຸດທະຮູບທັງໝົດ 13 ອົງ ພ້ອມດ້ວຍຜູ້ເໝືອນສອງພະອາຈານໃຫຍ່ ແຫ່ໄປຕາມໝູ່ບ້ານຈັ່ງຊີ້ເນາະ ທີ່ຈະ ໄດ້ເອົາໄປປະດິດສະຖານຢູ່ທີ່ວັດບ້ານຕ່າງໆ ຄືພະອາຈານໃຫຍ່ຄູຕູ້ ຄຳພີໂລ ເຊິ່ງເປັນພະ ມາເດີ ມາເດີພີ່ນ້ອງເດີ ພະຫູສູດພ້ອມ ແລ້ວກໍເປັນພະຄູພະຊາ ໃນຄັ້ງອະດີດ ປະທານໃຫຍ່ຂອງພວກເຮົາແມ່ນໄດ້ຜູ້ໄດ້ຮັບທຸກທ່ານທຸກຄົນ ກໍເຊີນຈະເລີນພອນເຂົ້າມາຮ່ວມອະນຸໂມທະນາ ແບ່ງເຄື່ອງຂອງໄທຍະທານທັງຫຼາຍທັງມວນ ທານໜ້ອຍທານຫຼາຍ ກໍຂຶ້ນກັບສັດທາຂອງອາດຕະມາພາບ ມີເຂົ້າຕອກດອກໄມ້ ທູບທຽນ ຂັນທະລົດຂອງຫອມ ຫຼືວ່າຊິມີສາຍມົງຄຸນມາເທດກໍໄດ້ເດີ ເພາະວ່າເຮົາຊິໄດ້ເອົາໄປນຳໃຊ້ໃນງານສົມໂພດພະພຸດທະຮູບ ທີ່ຈະໄດ້ຮັບຈັດຂຶ້ນໃນຄັ້ງວັນທີ 14 ເດືອນ 3 2026 ເຮົານີ້. ສະນັ້ນ ເຊີນຈະເລີນພອນທັງພໍ່ອອກແມ່ອອກທຸກທ່ານທຸກຄົນເດີ ບ້ານເຮືອນໃກ້ ບ້ານເຮືອນຄຽງ ໄປເລື້ອຍໆ ເດີ ບັດນີ້ເດີ ຈະໄດ້ເລີ່ມແຫ່ເຂົ້າເມືອສູ່ວັດບ້ານຕ່າງໆຂອງພວກເຮົາ. ສະນັ້ນແລ້ວ ຢາກເອີ້ນ ຢາກຂ່າວປ່າວກຸສົນ ທັງເປັນການແຈ້ງຂ່າວ ເພິ່ນຊິແວ່ບ້ານຊອນກ່ອນເນາະພີ່ນ້ອງ. ເຖົ້າແກ່ອາວຸໂສຜູ້ຊົງຄາລະວຸດທິ ນະຂະນະໂອກາດນີ້ ທາງອາດຕະມາພາບໄດ້ນຳຂະບວນ ພ້ອມດ້ວຍຄະນະສົງອົງອາຈານ ອອກຕົນຍາດໂຍມ ເປັນຂະບວນຢ່າງຄຶກຄື້ນ ໃນການແຫ່ພະພຸດທະຮູບ ທີ່ຈະໄດ້ເອົາໄປປະດິດສະຖານໄວ້ຢູ່ທີ່ວັດບ້ານຕ່າງໆ ແລະກໍຮູບເໝືອນຂອງພະອາຈານໃຫຍ່ຄູຕູ້ ຄຳພີໂລ ເຊິ່ງເປັນພະຄູ ຂອງ ຈາກວ່າບາງທ່ານກໍອາດຊິຄາພາລະກິດຫ່າງໄກບ້ານເຮືອນແດ່ ກໍຊິບໍ່ມີໂອກາດໄດ້ໄປຮ່ວມງານສົມໂພດຂອງເຮົາ. ສະນັ້ນຈຶ່ງເອົາບຸນເອົາກຸສົນ ທາງເຂົ້າບ້ານເຂົາເຈົ້າບຸກຄອນກຣີດ ໂຍມພໍ່ໂຍມແມ່ເດີ ລົດທາງໜ້າຫັ້ນຈອດເຮົາຈະກ້າເພິ່ນແດ່ເດີ ຈອດເຮົາຈະກ້າເພິ່ນແດ່ ແມ່ອອກເພິ່ນມາແລ້ວຫັ້ນ ເບິ່ງນຳແດ່ເດີ ຢູ່ພຸ້ນເອີຍ. ໂອ້ຍເນາະ ເຮັດຈັ່ງໃດເນາະ ບາດນີ້ເນາະ. ເອົາ ໃຜຢູ່ສັດທາມາລາອອກຕົນຍາດໂຍມເພິ່ນ ເອົາມາອຸປະໂມທະນາບູຊາ ແດ່ຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ແລະກໍຄຸນຂອງພະອາຈານໃຫຍ່ຄູຕູ້ ຄຳພີໂລ ເຊິ່ງເປັນພະຄູຂອງພະອາຈານຜູ້ຈັດຕັ້ງເຮົາ ມາ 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 ພີ່ນ້ອງ ມາ ເປັນວັນແລກ ວັນເພັງວັນແກ້ວ ເປັນບຸນເປັນກຸສົນແກ່ເຈົ້າ ມານຳກັນເດີ ມາເດີ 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 ຄຸນພະທຳ ຄຸນພະສົງ ພະສົງ ເອົາບຸນນຳກັນເດີ ອົງສົມເດັດ ກໍຄືອົງພະຄູ ພະອາຈານໃຫຍ່ຄູຕູ້ ຄຳພີໂລ ແຫ່ງວັດບ້ານຕາດາງ ເມືອງຊະນະສົມບູນ ແຂວງຈຳປາສັກ ເຊິ່ງເປັນພະຄູຂອງພະອາຈານໃຫຍ່ຜູ້ຈັດຕັ້ງເຮົາ ອະດີດເຈົ້າອະທິການວັດບ້ານຊອນເຮົານີ້ ເປັນພະອາຈານໃຫຍ່ຄູຕູ້ ຄຳພີໂລ ເພິ່ນກໍເປັນອະດີດພະປົກຄອງຜູ້ໜຶ່ງ ທີ່ລົງແຮງ ທີ່ໄດ້ຖືກແຕ່ງຕັ້ງເປັນຄະນະອາຈານແຂວງໃນທີ່ຜ່ານມາ ເຊິ່ງເປັນພະຄູຂອງຄົນເມືອງຊະນະສົມບູນ ໂດຍສະເພາະເນາະ ອັນລວມ ແລ້ວກໍແມ່ນວ່າ ມາແລ້ວພີ່ນ້ອງ ມາແລ້ວ ໃຫ້ຢູ່ດີມີແຮງ ອົບອຸ່ນຊຸ່ມຊົນ ສະນັ້ນຮ້ອງຮຽກເອີ້ນເດີ ທັງພໍ່ອອກແມ່ອອກ ຜູ້ຮຽກຜູ້ຕາງໜ້າ ຕຽມເດີ ອາດຕະມາພາບ ເປັນເຈົ້າພາບແຈກເຕັມໄດ້ຫຼາຍ ມີດອກໄມ້ ທູບທຽນ ຂັນຕາລົດ ຂອງຫອມ ວັດຖຸປັດໄຈ ກະຫັນຫາການຕຽມເວົ້າ ຮ່ວມອະນຸໂມທະນາ ກະຂໍຂອບອົກຂອບໃຈນຳບັນດາອອກເປັນຍາດໂຍມ ທີ່ໄດ້ຮ່ວມອະນຸໂມທະນາ ຂໍໃຫ້ພວກທ່ານພົບແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈຫວັງ ຂໍໃຫ້ ມາເດີ ມາເດີ ພໍ່ໃຫຍ່ເດີ ບູຊາຄຸນພະພຸດທະຮູບກ່ອນເດີ ໂຍມພໍ່ໂຍມແມ່ເດີ. ເອົາ ພະພຸດທະຮູບກະມີທັງໝົດຢູ່ສາມຮູບ ແລ້ວກະມີອີກໜຶ່ງອົງຮູບເໝືອນຂອງພໍ່ອາຈານໃຫຍ່ຄຸນ ເຊີນເອົາວາລະທານ ໄດ້ໄປຮ່ວມງານສົມໂພດພະພຸດທະຮູບຂອງເຮົາເດີ. ເພາະສະນັ້ນແລ້ວ ມື້ນີ້ເພື່ອເປັນການ ມາເດີ ມາເດີ ແລ້ວກະຍົກອໍຍໍຄູ ຄູພໍ່ແມ່ຄູບາອາຈານຂອງເຮົານີ້ແຫຼະ ໃຫ້ມາຮອດຈອດເຖິງ ທັງໂຍມພໍ່ໂຍມແມ່ ສະຖານທີ່ກວ່າອາດຕະມາອີກຊ້ຳ. ເພາະສະນັ້ນ ເພິ່ນນຳເອົາຍາທ່ານນີ້ມາຢ້ຽມຢາມ ເອີ້ນວ່າມາຢ້ຽມຢາມລູກຫຼານ ລູກເພິ່ນລູກເຊຍ ອະດີດລູກຫຼານ ລູກເພິ່ນລູກເຊຍ ເພິ່ນກະມາເນາະພີ່ນ້ອງ ທີ່ຢູ່ໃນ ຄັນໜ້າກະມີ ຜູ້ທາງໜ້າ ເຮົາເນາະ. ເອົາ ເຊີນ ເຊີນ ຈະເລີນພອນເດີ ທຸກທ່ານທຸກຄົນເດີ. ເອົາ ບູຊາພະພຸດທະຮູບແລ້ວ ກະມາບູຊາຮູບເໝືອນຂອງພະອາຈານໃຫຍ່ຄູຕູ້ເຮົາເດີ ແລະກະໄດ້ບູຊາ ໄດ້ຍິນສຽງນີ້ກະມາເດີ ມາເດີພີ່ນ້ອງ ມາປົກປ້ອງຄຸ້ມຄອງເອົາລູກເອົາຫຼານເດີ ບາດນີ້ເດີ. ເອົາ ເຊີນ ຈະເລີນພອນ ທານໄປແລ້ວຢ່າໄດ້ບົກເປັນຫາກ ທານໄປແລ້ວຢ່າໄດ້ຂາດເປັນບັງ ສັບພະກາລະໃຫ້ເປັນຢູ່ຄືເກົ່າ ທານມື້ເຊົ້າກໍໃຫ້ໄດ້ເຂົ້າມື້ແລງເດີ ເປັນຄົນແຂງຄົນໝິ່ນຄົນແກ້ວ ອາຍຸໝັ້ນຂວັນຍືນ ໄປທາງໃດກໍໃຫ້ມີຜູ້ມາຊ່ວຍເຫຼືອ ໄປທາງເໜືອກໍໃຫ້ມີຜູ້ມາຊ່ວຍເຈົ້າ 30 ຂວັນກໍໃຫ້ໄດ້ມາເຕົ້າ 90 ຂວັນກໍໃຫ້ໄດ້ມາຮອງ ໃຫ້ມາຈັບມາຈູງ ມາຈັບມາຢູ່ ເພິ່ນເອົາເຂົ້າສານມານຳພີ່ນ້ອງ ນຳຄອບນຳຄົວເດີ. ຈະເລີນ ຈະເລີນເດີແມ່ເດີ ເຊີນ ຈະເລີນພອນ ມາ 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 ມາແລ້ວ ມາແລ້ວ ນີ້ຮູບເໝືອນຍາທ່ານໃຫຍ່ຄູຕູ້ເຮົານີ້. ໂອ້ ເພິ່ນໂມ້ຄັນນັ້ນແລ້ວ ທ່ານໃດທີ່ຍັງບໍ່ທັນເຄີຍເຫັນ ໃຫ້ມາເບິ່ງເດີ ບາດນີ້ເດີ ເພາະວ່າມັນບໍ່ມີໂອກາດທີ່ໄດ້ນຳໄປເບິ່ງໃດ ຮູບເໝືອນຍາທ່ານໃຫຍ່ນີ້ ທີ່ໄດ້ເອົາໄປປະດິດສະຖານໄວ້ຢູ່ທີ່ວັດບ້ານຕັງດາງຂອງເພິ່ນໄດ້ເດີ. ອັນນີ້ເປັນບ້ານຊອນພະພີ່ນ້ອງ. ເຊີນ ຈະເລີນພອນ ເຊີນ ຈະເລີນພອນ ທັງພໍ່ແມ່ອອກຢູ່ບ້ານຢູ່ເຮືອນ ມານັ່ງແຄມທາງແຄມທ່າ ກະກຽມເຄື່ອງຂອງພະຍາທານ ກຽມອຸໂປໂມທະນາ. ການອຸໂປໂມທະນານີ້ກະມີຢູ່ສອງສາມປະການ ຢ່າງທີໜຶ່ງ ບູຊາພະພຸດທະຮູບ ທີ່ຈະໄດ້ ມາເດີ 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 ມາພີ້ເດີ. ອັນທີສອງ ແລ້ວກະແມ່ນບູຊາຮູບເໝືອນຂອງພໍ່ອາຈານໃຫຍ່ຄູຕູ້ເຮົາ ມາ ມາ ຖືວ່າ ໄທບ້ານຊອນມີແຕ່ຄົນໜ້າຕາດີເດີພີ່ນ້ອງເອີຍ. ມາໃຫ້ພໍ່ແມ່ອອກໄດ້ເຫັນ ແລ້ວກະໄດ້ບູຊາ ເຊິ່ງເປັນພະຄູຂອງລາວ ເປັນພະຄູຂອງພະອາຈານ ຄູຈັດສັນໃຫ້ຢູ່ພ້ອມໃນນີ້ໄດ ເປັນພະຄູພະຊາຂອງຍາທ່ານທັງຫຼາຍ ຫຼາຍຫາຫຼາຍອົງ ກະແມ່ນເປັນລູກສິດລູກຫາຂອງພໍ່ທ່ານໃຫຍ່ເຮົາ. ເພາະສະນັ້ນອາດຕະມາກະເປັນສ່ວນໜຶ່ງ ໃນນັ້ນເຮົາບັນດາລູກໆຫຼານໆ ກະເປັນທັງບັນດາລູກສິດລູກຫານຳພ້ອມ. ສະນັ້ນຈຶ່ງນ້ອມນຳມາເອົາຄຸນຂອງພໍ່ແມ່ຄູບາອາຈານນີ້ ມາມີແບ່ງໃຫ້ແມ່ອອກແມ່ຕຸນຜູ້ທີ່ແກ່ງຂອງທານ ໃຫ້ນ້ຳຖວາຍ ຄັນບໍ່ມີວັດຖຸປັດໄຈ ກະມີເຂົ້າຕອກດອກໄມ້ທູບທຽນ ຫຼືຊິຖວາຍນ້ຳດື່ມ ນ້ຳກາເຟ ນ້ຳນົມໂອວັນຕິນ ນ້ຳຕົ້ມນ້ຳຫວານ ອາດຕະມາກະຮັບເບິດລະມື້ນີ້. ມາ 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 ພໍ່ເຖົ້າ ມາ ມາບູຊາພະຄູໃຫຍ່ນີ້ ເອົາມາ ມາບູຊາພະຄູໃຫຍ່ ພໍ່ອາຈານໃຫຍ່ຄູຕູ້ ມາ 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 ພໍ່ ມາ ມາ ເອົາ ຂໍໃຫ້ດວງຈິດດວງວິນຍານຂອງພະອາຈານໃຫຍ່ຄູຕູ້ຄຳພີໂລ ຈົ່ງມາປົກປ້ອງຄຸ້ມຄອງເອົາສັດທາອອກຕົນຍາດໂຍມ ເອົາລູກສິດລູກຫາ ລູກໆຫຼານໆ ບ້ານຊອນເຮົາໃຫ້ຢູ່ດີມີແຮງ ພາກັນຫາຍທຸກຫາຍໂສກຫາຍໂລກຫາຍໄພ. ໂອ້ຍ ເຮືອນນີ້ຈະແມ່ນຫຼາຍພີ່ນ້ອງ ເພິ່ນມານຳກັນ ປະການໃດ ທານໄປແລ້ວກະຢ່າໄດ້ບົກເປັນຫາກ ທານໄປແລ້ວກະຢ່າໄດ້ຂາດເງິນບັງ ສັບພະກາລັງກະໃຫ້ຄືດີຄືເກົ່າເດີ. ເອົາ ຝູງໝູ່ພະໂຍມເຈົ້າໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໝັ້ນກະຂໍໃຫ້ເຈົ້າໝັ້ນເໝືອນດັ່ງກ້ອນຫີນແດງ ແຂງກະຂໍໃຫ້ເຈົ້າແຂງເໝືອນດັ່ງກ້ອນຫີນດາດ ອາດກະຂໍໃຫ້ເຈົ້າອາດເໝືອນດັ່ງເຂົາປະໂສພີພຸ້ນເດີ. ອີກທີໜຶ່ງ ແຈ້ງຂ່າວດີຂ່າວລາວ ຜູ້ຢູ່ໃກ້ແລະຢູ່ໄກ ມື້ວັນທີ 14 ເດືອນ 3 ຫຼືວ່າເດືອນມີນາ 2026 ທີ່ຈະມາເຖິງນີ້ ທາງອາດຕະມາພາບເພິ່ນຈະໄດ້ຈັດງານສົມໂພດພະພຸດທະຮູບ ພ້ອມດ້ວຍຮູບເໝືອນຂອງຍາທ່ານໃຫຍ່ກຸຕຸຄຳພີໂລເຮົານີ້ ສະນັ້ນຂໍເຊີນຈະເລີນພອນທັງພໍ່ອອກແມ່ອອກ ໂຍມພໍ່ໂຍມແມ່ເດີ ຮອດວັດແລ້ວພີ່ນ້ອງ ຮອດວັດບ້ານຊອນແລ້ວເນາະ ຂໍໃຫ້ພວກທ່ານຫັ້ນໄດ້ເດີນທາງໄປຮ່ວມງານສົມໂພດພະພຸດທະຮູບ ຮ່ວມກັບອາດຕະມາ ພ້ອມດ້ວຍອອກຕົນຍາດໂຍມ ຊາວບ້ານຕ່າງບ້ານເຮົາ ກໍມາຮີດເອົາເດີ ມາອະນຸໂມທະນາເອົາເດີ ຜູ້ລະ 5,000 10,000 ອາດຕະມາກໍບໍ່ໄດ້ວ່າ ອັນນີ້ຖືວ່າມາຮອດຈອດເຖິງແລ້ວ ຮອດວັດເພິ່ນແລ້ວພີ່ນ້ອງ ວັດບ້ານຊອນ ກຽມເດີ ເຖົ້າແກ່ອາວຸໂສ ແລ້ວກໍຊິອວຍກັບຄືນເນາະ ອັນນີ້ອາດຕະມາມາຮອດຈອດເຖິງແລ້ວເດີ ບາດນີ້ເດີ ມາຮອດແລ້ວ ມາເຫັນກຸຕິຍາທ່ານໃຫຍ່ແລ້ວ ເພິ່ນເຄີຍເວົ້າວ່າ ຄັນເຈົ້າລົງໄປຫັ້ນ ໄປຫາແດ່ເດີ ໄປຢາມເບິ່ງແດ່ເດີ ກຸຕິຫັ້ນເປັນຈັ່ງໃດ ເພິ່ນວ່າ ມື້ນີ້ອາດຕະມາກໍມາຮອດ ເປັນຄັ້ງແລກໃນຮອບ 18 ປີ ອັນນີ້ວັດ ທີ່ບໍ່ໄດ້ມາວັດ ບ້ານຊອນພາກພີ່ນ້ອງ ເພາະສະນັ້ນມື້ນີ້ມາຮອດຈອດເຖິງແລ້ວ ກໍເຊີນຈະເລີນພອນທັງໂຍມພໍ່ໂຍມແມ່ເດີ ຫ້າງຫາກະກຽມໄດ້ບາດນີ້ໄດ໋. ເປັນຂະບວນທີ່ວ່າ ມາ ແມ່ມາ ພະພຸດທະເຈົ້າທີ່ວ່າຊິມາ ອັນ ແມ່ລາວມາ ເທດເນາະພີ່ນ້ອງ ແມ່ລາວມາໂມ້ບຸນ ຖືວ່າໃຫ້ພີ່ນ້ອງເຮົາ ໃຫ້ເຈົ້າກຽມເອົາຜ້າແພວາ ຜ້າໃສ່ບາ ພ້ອມກັບຂັນດອກໄມ້ສະແລ້ວ ຈຶ່ງຄ່ອຍມາມອດແລ້ວ ໃຫ້ລູບໃສ່ຫົວຍໍໃສ່ເກົ້າ ຄຸນພະເຈົ້າຊິຮັກສາ ພີ່ນ້ອງເອີຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມໂຊກຄວາມໄຊ ຄິດມາຫາໄດ້ທຸກອັນທຸກແນວ ມາອີກແລ້ວ ແກ້ວແກ່ນສັດທາດີ ຜູ້ເພິ່ນມີເງິນຫຼາຍ ຊິຝາກໂມທະນານ້ອມ ຂໍໃຫ້ສີເປັນໃສ ຂໍໃຫ້ກາຍເປັນກ້ຽງ ຂໍໃຫ້ສຽງສະຫງວນ ທັງວາຈາຄົບຖ້ວນໄປພ້ອມຄຳກັນ ຄັນເພິ່ນຄິດຢາກໄດ້ລາບຍົດສັນລະເສີນ ຄົງບໍ່ຮູ້ ຄົງບໍ່ງົວຄວາຍຫຼາຍ ໃຫ້ຫຼັ່ງມາທາງນີ້ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບ້ານຕັງຫຼາງ ແມ່ເຖົ້າເອີຍ ເຫັນໆ ຈະໄດ້ມາຢາມກັນເທື່ອໜຶ່ງ ຄັນບໍ່ມີກິດຈະການກໍບໍ່ໄດ້ມາຢາມມາຮອດມາເຖິງພໍ່ແມ່ພີ່ນ້ອງ ຊາວບ້ານຊອນຂອງພວກເຮົາ ໄປເດີ ໄປເດີ ໄປສົມໂພດນຳກັນເດີ ພໍ່ແມ່ພີ່ນ້ອງເຮົາຢູ່ດີມີແຮງເບິດທຸກຜູ້ທຸກຄົນບໍ່ ສະຖານະການວຽກງານກະໃຫ້ຄູ່ກັນກັບຊີວິດຊີວາເດີ ໃຫ້ຢູ່ດີມີແຮງ ແລ້ວກະຫາເງິນຫາຄຳກະໃຫ້ໄດ້ມາກມາຍກ່າຍກອງເບິດທຸກຜູ້ທຸກຄົນ ເພື່ອວ່າໄດ້ກິນໄດ້ທານ ໄດ້ອຸປະໂມທະນາບໍລິຈາກທານ ຮ່ວມຜູ້ຂ້າທັງຫຼາຍ. ນຳອອກຕົນຍາດໂຍມເບິດທຸກຜູ້ທຸກຄົນ. ອ້າວ ນີ້ກະພໍ່ອອກສາລະວັດເຮົານີ້ ເພິ່ນກະເດີນທາງມາ ມາພອກມາໂມ້ ມາຮອດແລ້ວ ເພິ່ນກະຍົກໃສ່ຫົວຍໍໃສ່ຂຶ້ນ. ອ້າວ ສາທຸເດີ ຂໍໃຫ້ບຸນຄ້ຳນຳຊູເຈົ້າເດີ ພໍ່ໃຫຍ່ເດີ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປວດຫຼັງປວດແອວ ປວດນຳຕົນນຳໂຕ ປວດແຂ້ງປວດຂາ ຂໍໃຫ້ຫາຍໄປໃນມື້ນີ້ວັນນີ້ ໃຫ້ຢູ່ດີມີແຮງ ມາຮອດແລ້ວ ຍົກໃສ່ຫົວຍໍໃສ່ເກົ້າ ຄຸນພະເຈົ້າຊິຮັກສາ ສາທຸເດີ ໃຫ້ບຸນນຳເຂົາຂ້ານຳພາຢູ່ສົ່ງ ໃຫ້ມັນຍົງຍົງຂຶ້ນເມືອຟ້າທີ່ຢູ່ສູ່ສະຫວັນເດີ ອ້າວ ສາທຸ ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ເອົາປັດໄຈນີ້ແຫຼະ ເປັນພື້ນຖານ ມາປູອຸປະໂມທະນາບໍລິຈາກທານ ເພິ່ນກໍພາກັນມາເຮັດບຸນຫຼາຍ ເດີພີ່ນ້ອງເອີຍ ພໍ່ອອກແມ່ອອກບ້ານເຮົາ ມີແຕ່ຄວາມສຸກກາຍສະບາຍຈິດໃຈ. ຄັນເຈົ້າເປັນແມ່ຄ້າຄ້າປິ່ງຂາຍຂອງ ໃຫ້ເຈົ້າລວຍລຸງທອງສູ່ອັນເດີເຈົ້າ. ຄັນວ່າເດີນໄປໜ້າໃຫ້ມີເງິນໃຫ້ຕໍ່ໄດ້ຈັກ 7-8 ລ້ານ ສະແລ້ວຈຶ່ງຄ່ອຍມາເດີແມ່ເຖົ້າເດີພໍ່ເຖົ້າເດີ. ຄັນວ່າໄປທາງນ້ຳໃຫ້ມີຜູ້ຊ່ວງເຮືອ ໄປທາງເໜືອກະໃຫ້ມີຜູ້ຊ່ວງຫາບ ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັນນີ້ຕອນນີ້ເຮົາຍັງຢູ່ວັດບ້ານຊອນພາກເດີພີ່ນ້ອງ. ຢູ່ໃນເວທີນີ້ມີແຕ່ວ່າຄວາມດັບຄວາມດີ ໃຫ້ເຂົ້າມາສູ່ຕົນໂຕຮ່າງກາຍຂອງແມ່ອອກ ຫຼືວ່າພໍ່ອອກທຸກຜູ້ທຸກຄົນເດີ ມົນ. ມາພີ້ເດີ ມາພີ້ເດີ ເອົາ ເອີ້ນຮຽກຫາດວງຈິດດວງວິນຍານຂອງພະອາຈານໃຫຍ່ ໃຫ້ເພິ່ນຊ່ວຍປົກປ້ອງຄຸ້ມຄອງເອົາລູກເອົາຫຼານ ໃຫ້ຢູ່ດີມີແຮງເດີ. ເອົາ ມີລູກກໍໃຫ້ບອກລອນສອນງ່າຍ ໃນດ້ວຍອຳນາດ ບັນຍາກາດແບບເປັນໃຈຂະໜາດເດີພີ່ນ້ອງເອີຍ ຄຸນຂອງພະອາຈານໃຫຍ່ ບໍ່ຄ່ອຍແດດເນາະ ຂອງເຮົານີ້ ໃຫ້ປົກປ້ອງຄຸ້ມຄອງເອົາຍາດຕິພີ່ນ້ອງ ລູກໆຫຼານໆ ລູກສິດລູກຫາ ພາກັນແຜ່ໄປເລື້ອຍໆ ພີ່ນ້ອງ. ອັນນີ້ ພາຍໃນບ້ານຄອນເຮົານີ້ ທີ່ໄດ້ປ່ອນສັດທາ ເອົາໃສ່ໂອໃສ່ຂັນ ຕັ້ງຈິດອະທິຖານເຮົານີ້ ຂໍໃຫ້ເຈົ້າພາບເຈົ້າສັດທາທຸກທ່ານທຸກຄົນທຸກຄົນ ເປັນມ່ວນ ທັງວາຈາຄົບຖ້ວນໄປພ້ອມຄຳກັນ ຄັນເພິ່ນຄິດຢາກໄດ້ລາບຍົດສັນລະເສີນ ຂໍໃຫ້ມີເງິນຄຳຫຼັ່ງໄຫຼມາເດີເຈົ້າ. ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເລາະໄປເລື້ອຍໆເດີພີ່ນ້ອງ ໄປຕາມແຕ່ລະໝູ່ບ້ານເນາະ ໝູ່ບ້ານໃດເພິ່ນໄປບໍ່ໄດ້ ເພິ່ນກໍໂມທະນາຜ່ານດຽວພີ່ນ້ອງ ທັງໃກ້ທັງໄກ ຄ້າຍໆແບບວ່າບຸນສົມໂພດ ທັງເບື້ອງທາງໃຫຍ່ກໍໄດ້ເນາະ ພີ່ນ້ອງເນາະ ຫ້າງຫາກາກຽມເດີ. ຂະບວນຂອງເຮົາກະກຳລັງອອກມາຮອດໂຮງຮຽນອີກທີໜຶ່ງເນາະ ກະຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງຊາວບ້ານຊອນຂອງເຮົາ ທີ່ວ່າໃຫ້ມີການອຸປະຖຳ ອຸປະໂມທະນາບໍລິຈາກສ່ວນບຸນສ່ວນກຸສົນນຳກັນ ຂໍໃຫ້ເປັນ ອັນນີ້ໂຮງຮຽນປະຖົມ ນຳກັນເດີພີ່ນ້ອງເດີ. ຂໍໃຫ້ເປັນພີ່ນ້ອງ ໄປເພິ່ນກິນປາມາເພິ່ນກິນເຂົ້າ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມສຸກຄວາມໄຊ ຄິດມາຊິຫາໄດ້. ມີແຕ່ພາສາໜ້ອຍເນາະ ກອງທອງມີຫຼາຍມາເດີພີ່ນ້ອງເດີ. ສ້າງນຳທຳບຸນຮ່ວມສັດທາໜຶ່ງດຽວກັນ ຂໍໃຫ້ຢູ່ດີມີແຮງເດີ. ຄັນວ່າເຈົ້າເປັນແມ່ຄ້າຄ້າຂາຍຂອງ ໃຫ້ເຈົ້າລວຍເງິນທອງສູ່ວັນເດີເຈົ້າ. ຄັນວ່າເດີນໄປໜ້າໃຫ້ມີເງິນອີກຕື່ມ ໄດ້ຈັກ 7 8 ລ້ານຊະແລ້ວຈຶ່ງຄ່ອຍມາເດີແມ່ອອກເດີ. ຄັນວ່າໄປທາງນ້ຳກະໃຫ້ມີຜູ້ຊ່ວງເຮືອ ໄປທາງເໜືອກະໃຫ້ມີຜູ້ຊ່ວງຫາບ. ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເຮົາກະມາຢືນລໍຄອຍຖ້າຢູ່ ບຸນອາຈານ ມາເດີ ມື້ນີ້ບັນຍາກາດດີ ບໍ່ໄດ້ເບິດສອງ ບໍ່ໄດ້ເບິດສອງເດີ. ມາຮອດວັດເພິ່ນແລ້ວເດີ ເອົາ ອະນຸໂມທະນາສາທຸການນຳເຈົ້າຜູ້ແຕ່ງທານເດີ. ເຮັດນຳກັນ ເອົາ ບູຊາຄຸນພະພຸດທະເຈົ້າແລ້ວ ບູຊາຄຸນພະທຳມະເຈົ້າແລ້ວ ກໍບູຊາຂອງພະສົງເດີ. ພະສົງນັ້ນຄືບູຊາຄຸນຂອງພະອາຈານໃຫຍ່ ພຸດທຸ ທຳພິໂລຂອງເຮົາ ເຊິ່ງເປັນພໍ່ຄູພໍ່ຊາຂອງຊາວເມືອງຊະນະສົມບູນໃນຄັ້ງອະດີດ. ໝູ່ບ້ານຊອນພາບ ປັດຈຸບັນ ນີ້ ອາດຕະມາພາບກໍກຳລັງແຫ່ຮູບເມືອງ ອາກາດແບບເຢັນນະ ຕັ້ງໄວ້ຢູ່ທີ່ວັດບ້ານ ອາກາດເຢັນດີຂະໜາດ ເອີ້ນວ່າວັດນາຂາມ ຄຸ້ມບ້ານສະຫຼາຍເນາະ ເປັນບ້ານນ້ອຍທີ່ຕິດກັບບ້ານໃຫຍ່ ຝົນໜ້າຈະບໍ່ຕົກ ເປັນບ້ານຫຼັງດຽວກັນກັບຊອນໃນ ແລະ ຊອນນອກ. ອາດຕະມາບອກຂ່າວພີ່ຂ່າວນ້ອງເດີ ສຳລັບຜູ້ໃດທີ່ມີຍາດຕິພີ່ນ້ອງຢູ່ບ້ານໃກ້ຊິດ ມິດໃກ້ຄຽງ ກໍໄດ້ນຳເອົາສຽງຮຽກເອີ້ນ ສຽງຂ່າວເປົ່າກຸສົນຂອງອາດຕະມາ ໃດສະດວກ ໂມຄັນໃດກໍເຂົ້າຄັນນັ້ນໄດ້ເດີພີ່ນ້ອງ ມີສອງຄັນ ອັນນີ້ສາມ. ມາເດີ ມາເດີ ມາ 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 ມາເອົາບຸນນຳກັນເດີ ຄັນໃດກໍໄດ້ ຄັນໃດກໍໄດ້ ມາອີກແລ້ວແກ້ວແກ່ນ ອັນນີ້ ມາອີກແລ້ວແກ້ວແກ່ນສັດທາດີ ຜູ້ເພິ່ນມີເງິນຄຳ ຜູ້ຫວັງຊິພາກໂມທະນານ້ອງ ຂໍໃຫ້ດີເປັນໄກ ຂໍໃຫ້ຕາຍເປັນກ້ຽງ ຂໍໃຫ້ສຽງເປັນໝອນ ທັງວາຈາຄົບຖ້ວນໄປແລ້ວທຸກອັນເນາະພີ່ນ້ອງເນາະ. ໃຫ້ຢູ່ດີມີແຮງເດີແມ່ອອກເດີ ໃຫ້ມີຄວາມເຊື່ອ ຮັບຕ້ອນດ້ວຍຄວາມໂຊກໃຫຍ່ໂຊກດີເນາະ ມີເງິນມີຄຳຫຼັ່ງໄຫຼເຂົ້າມາຢູ່ເຮືອນຢູ່ຊານ ສ້າງບຸນທຳທານ ຊອນເຂົາເຈົ້າກໍຫຼາຍເດ້ພີ່ນ້ອງ ຄົນມາໂມບຸນກໍໄດ້ ມີແຮງ ຄວາມເຈັບຄວາມໄຂ້ໃຫ້ຫາຍ ອອກຈາກຕົນຈາກໂຕ ໃນວັນນີ້ເວລານີ້ເນາະພີ່ນ້ອງ. ໂອ້ ແມ່ເຖົ້າ ແມ່ເຖົ້າແກ່ແລ້ວ ແກ່ ບັນຍາກາດມື້ນີ້ເປັນໃຈຂະໜາດ ພີ່ນ້ອງ ຫູຕາເສຍກໍບໍ່ຄືຍັງນ້ອຍເນາະ ແມ່ເຖົ້າເນາະ. ແນວໃດກະ ບໍ່ແດດ ພໍດີເລີຍ ເຢັນສະບາຍເລີຍ. ຂໍໃຫ້ຢູ່ດີມີແຮງເດີ ໄດ້ຈັກ 7 ລ້ານ ສະແລ້ວຈັ່ງຄ່ອຍມາ. ສາທຸ ຕາຍນຳກັນເດີພີ່ນ້ອງເດີ. ຄັນວ່າໄປທາງນ້ຳກໍມີຜູ້ຊ່ວຍເຫຼືອເດີ ເຂົ້າທາງໃດກໍໄດ້ ກໍມີຜູ້ຊ່ວຍຫາບ. ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ເຊີນ. ສາທຸ ສາທຸ ອະນຸໂມທະນານຳສັດທາອອກຕົນຍາດໂຍມເດີ ເບິດທຸກທ່ານທຸກຄົນເດີ ຜູກແຂນນຳ ຫົດນ້ຳມົນນຳ ພີ່ນ້ອງ ເຂົ້າມາຫາໄດ້ວັດຖຸປັດໄຈເຂົ້າຂອງເງິນທອງ ຄັນວ່າທານໄປແລ້ວກໍຢ່າໄດ້ບົກເປັນຫາບ ຄັນວ່າທານໄປແລ້ວກໍຢ່າໄດ້ຂາດເຂີນບັງ ສະພາກະດະກະໃຫ້ເປັນດີຄືເກົ່າ. ທານມື້ເຊົ້າກໍໃຫ້ໄດ້ເຂົ້າມາແລງເປັນຄົນແພງ ຜູ້ໃດໄດ້ມາເຮັດບຸນນຳ ພີ່ນ້ອງເອີຍ ນອນຫຼັບກໍຂໍໃຫ້ໄດ້ເງິນພັນ ນອນຝັນຂໍໃຫ້ໄດ້ເງິນໝື່ນ ນອນຕື່ນ ບ້ານຕັງຫຼາງ ບ້ານຕັງຫຼາງ ເພິ່ນຈັກຢູ່ວ່າໄດ້ເນາະ ບ້ານຕັງຫຼາງຢູ່ໃສ. ມາບ້ານມາຫາມາຕໍ່ ມີຄົນຈັກຊ້ຳ ພີ່ນ້ອງ. ເອົາ ຂໍຂອບອົກຂອບໃຈນຳພີ່ນຳນ້ອງຊາວວັດຊອນເຮົາເດີ. ອ້າວ ທີ່ໄດ້ນ້ອມຖວາຍວັດຖຸປັດໄຈເປັນການອຸປໂມທະນາຮ່ວມງານບຸນໃນຄັ້ງນີ້ ອີກສັກໂພດພະພຸດທະຮູບກໍຈະເຊີນຈະເລີນພອນເດີ. ມາເລື້ອຍໆ ເຫັນໄໝ ສຳລັບອອກຕົນຍາດໂຍມທ່ານໃດທີ່ມີຈິດສັດທາຢາກສ້າງໂຮງທານ ນ້ຳປະນານີ້ນ້ຳດື່ມ ກໍຈະເຊີນ ບາງຄົນທີ່ເຮົາມາຈັ່ງຊີ້ນະ ເພິ່ນຮູ້ ເພິ່ນກໍໄປນຳໄປສົມໂພດໄດ໋ພີ່ນ້ອງ ເພິ່ນນຳໄປສົມໂພດຮອດບ້ານພຸ້ນ. ກໍເຊີນຈະເລີນພອນໃຫ້ໄດ້ໄປຮ່ວມງານສົມໂພດພະພຸດທະຮູບ ແລະກໍຮູບເໝືອນຂອງພໍ່ທາດໃຫຍ່ຂອງເຮົາ ທີ່ ໄປເດີນທາງກັນຕໍ່ເນາະພີ່ນ້ອງ ເມືອງຜາສົມບູນ ບ່າວໂຕກໍຊິຖ່າຍບັນຍາກາດໃຫ້ເບິ່ງເນາະ ວັນທີ 14 ເດືອນ 3 ຖ່າຍໄປເລື້ອຍໆ ພີ່ນ້ອງ. ເອົາ ບໍ່ທັນຄັນໜ້າເດີ ເອົາມາ ມາເດີ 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 ບໍ່ທັນຄັນໜ້າກໍມາຄັນຫຼັງກໍໄດ້ພີ່ນ້ອງ. ສັດທາອອກຕົນຍາດໂຍມເຈົ້າໃຫ້ໄປຮອດໄປເຖິງ ໄດ້ລວມຈິດລວມວິນຍານຂອງຍາດຕິພີ່ນ້ອງທີ່ໄດ້ລົ້ມຫາຍຕາຍຈາກວາຍຊົນໄປແລ້ວ ຂໍໃຫ້ເພິ່ນຮັບຮູ້ເອົາສ່ວນບຸນສ່ວນກຸສົນທີ່ອອກຕົນຍາດໂຍມໄດ້ກະທຳໃນວັນນີ້ ດ້ວຍການຖວາຍບູຊາແດ່ຄຸນພະພຸດທະເຈົ້າ ບູຊາຄຸນພະທຳມະເຈົ້າ ບູຊາຄຸນຂອງພະອາຈານໃຫຍ່ກຸຕຸຄຳພີໂລຂອງພວກເຮົາ. ຖືວ່າມື້ນີ້ພະອາຈານໃຫຍ່ກຸຕຸຄຳພີໂລ ເພິ່ນໄດ້ມາຢ້ຽມຢາມຖາມຂ່າວ. ອັນນີ້ເປັນບ້ານທາງສາຍທາງບ້ານຊອນພາກຄືກັນນີ້ແຫຼະພີ່ນ້ອງ. ຂອງພວກເຮົາມາຮອດ ບາງຄົນເພິ່ນກໍໂມ້ຄັນໜ້າ ບາງຄົນເພິ່ນກໍໂມ້ຄັນຫຼັງ ບອກພີ່ບອກນ້ອງບອກຂ່າວສ່ວນບຸນສ່ວນກຸສົນອັນນີ້ ຄັນ ຄັນໃດກໍໂມ້ຄັນນະພີ່ນ້ອງ ມີສອງຄັນ. ຂໍໃຫ້ແມ່ນ້ອຍກໍລະນີ ຄັນນີ້ຊິເປັນຮູບປັ້ນຂອງພະອາຈານຄູຕູ້ຄຳພີໂລ ໃນວັນນີ້ ຄັນທາງໜ້າຊິເປັນພະເນາະພີ່ນ້ອງ. ກະກຽມເດີ ກະກຽມເດີ ທັງພໍ່ອອກແມ່ອອກທີ່ຢູ່ທາງໜ້າແລ້ວ ໄປໜ້າບໍ່ກັບຫຼັງໄວ້ນີ້ໄດ໋ ບໍ່ແມ່ນຊ່ວງດຽວດັງ. ມາເດີ ມາເດີ ມີແຕ່ໄປໜ້າແຕ່ໃສ່ ມາແລ້ວ ມາແລ້ວ ປັດໄຈວັດຖຸເງິນຄຳ ອາດຕະມາຊິຮັບເອົາແລ້ວມື້ນີ້. ອໍ ຖືວ່າເປັນມື້ໂຊກດີ ໂອ້ຍ ພີ່ນ້ອງເພິ່ນຖ້າຢູ່ພຸ້ນ ຟ້າກະເງົາ ຝົນບໍ່ຕົກ ມັນຫຼາຍຄົນຄັບ ເອີຍ ມີແຕ່ຄວາມອົບອຸ່ນຊຸ່ມເຢັນ ຖືວ່າບຸນພະຄຸນຂອງພະອາຈານໃຫຍ່ປົກປ້ອງຄຸ້ມຄອງ ອັນນີ້ໃຫ້ພໍ່ອອກແມ່ອອກເຮົາອົບອຸ່ນຊຸ່ມເຢັນ ເຮັດຈັ່ງໃດ ແດດກໍບໍ່ອອກ ຝົນກໍບໍ່ຕົກ ນີ້ ໂອ້ຍ ກໍເບິດເທົ່ານັ້ນລະເວີຍ ຄວາມອົບອຸ່ນຊຸ່ມເຢັນ. ຂໍແນ່ນອນ ຂໍແນ່ນອນ ເດີ ມາແລ້ວ ມາແລ້ວ ທັງໂຍມພໍ່ໂຍມແມ່ຜູ້ຢູ່ບ້ານຢູ່ເຮືອນ ຈອດແນ່ ຈອດແນ່ ສຽງເພງມັນດັງໂພດບໍ່ຈັກ ກໍເຄາະຕິນັດແລ້ວຈັ່ງໄດ້ຍິນ ທາງນັ້ນຫັ້ນ. ໂອ້ຍ ເພິ່ນອຸ້ມລູກມາ ລະວັງລົດແດ່ເດີ ແນມຊ້າຍແນມຂວາເດີ ກ່ອນຊິຂ້າມທາງເດີ ແມ່ອອກເຮົາເດີ. ຢາກໄດ້ບຸນເຮົາກໍຕ້ອງໄດ້ຮັກສາເບິ່ງຄັກແນ່ເນາະ ກ່ອນຊິຂ້າມຖອກຂ້າມທາງ ແນມຊ້າຍແນມຂວາ. ເອີຍ ອຸ້ມຄົນນ້ອຍມານຳພຸ້ນແຫຼະ. ມາພາດມາ ມາບໍລິຈາກທານ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນ ຄວາມເຈັບຄວາມໄຂ້ກໍໃຫ້ຫຼັ່ງໄຫຼອອກຈາກ ຄົນນ້ອຍມາ ເດີ ແມ່ອອກເດີ. ຄົນນ້ອຍກໍມາເຮັດບຸນນຳ ກຳລັງຫາເງິນຫາຄຳມາສູ່ຄອບຄົວ ໃຫ້ຫຼັ່ງໄຫຼເງິນໄຫຼທອງກອງໄຫຼມາ ໃຫ້ມີຄວາມທີ່ວ່າເຮັງໆປັງໆທຸກຜູ້ທຸກຄົນ ສະຫວັດດີການທຸກຄົນເນາະ ຢູ່ດີໆໃນເຮືອນໃນຊານກໍໄດ້ ຢູ່ບ້ານຢູ່ຊ່ອງ ລູກໆຫຼານໆ ໃຫ້ມີແຕ່ຄວາມສຸກຄວາມສະບາຍທຸກອັນທຸກແນວ. ຈັ່ງລະພີ່ນ້ອງເຮົາຫຼັ່ງໄຫຼ ເອີຍ ຄັນນັ້ນຫຼາຍຄົນແທ້ເນາະ ໃຫ້ເຈົ້າ ກຽມເອົາຜ້າແພລາ ຜ້າແພບາ ພ້ອມກັບຂັນດອກໄມ້ ສາແລ້ວຈະຄ່ອຍມາ ມາຮອດແລ້ວກໍຍົກຕົວຍໍໃສ່ເຕົ້າຄຸນພະເຈົ້າທີ່ຮັກສາ ຄົນບ້ານເຮົາແນວນີ້ແຫຼະເນາະ. ສາທຸເນາະ. 14 ມາ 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 2026 ນີ້ ຂໍໃຫ້ຈົ່ງບອກພີ່ບອກນ້ອງ ບອກລູກບອກຫຼານເດີ ຜູ້ໃດທີ່ມີຈິດສັດທາເຫຼື້ອມໃສ ແມ່ເຖົ້າບ່າວກິ ພີ່ນ້ອງ ປາດຖະໜາ ພີ່ນ້ອງກັນເອງເນາະ ຢາກສ້າງໂຮງທານ ຫຼືຢາກປະກອບສ່ວນອັນອື່ນ ທີ່ເປັນປ້າຍ 108 ກະໄດ້ເດີ ປ້າຍກໍກະໄດ້ເດີ ອາດຕະມາຮັບເດີ ຜູ້ໃດທີ່ວ່າ ເພິ່ນກໍມາໂມ້ບຸນນຳກັນເດີພີ່ນ້ອງ ປະວິນາ ໂອ້ ເອົານຳ ມາ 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 ຫຼານຂ້ອຍແລ່ນແລ້ວພີ່ນ້ອງ ກັບຫຼານແລ້ວພໍໆກັນໂອ້ ຫຼານຂ້ອຍແລ່ນ ອະນຸໂມທະນາໃນນ້ຳຈິດນ້ຳໃຈໃສສັດທາຂອງພໍ່ຕາເດີ ຈະໄດ້ນຳພາລູກຫຼານ ທັງລູກເສືອລູກເນນອອກບິນທະບາດ ທັງສ່ວນຂອງອາດຕະມາເອງ ພ້ອມດ້ວຍຄະນະ ກໍຂໍຂອບອົກຂອບໃຈ ປະວິນາແລ່ນໄປແລ້ວພຸ້ນ ຮອດພຸ້ນແລ້ວ ທີ່ຊ່ວຍບອກຂ່າວ ຊາວປະວິນາແລ່ນ ການປະສານງານ ແລະກໍ ນີ້ເຮືອນອ້າຍກິເນາະພີ່ນ້ອງ ກັບລູກກັບຫຼານ ແມ່ເຖົ້າເພິ່ນມາໂມ້ແລ້ວ ໄດ້ຮ່ວມພິທີກຳເລີຍ ຖືວ່າເພິ່ນ ຕຽມ ວ່າຂ້ອຍກໍມາໂມ້ຄືກັນເດ້ ທັງວ່າຈາຄົບຖ້ວນໄປຄອງຟັງກັນ ຄັນເພິ່ນຄິດຢາກໄດ້ລາບຍົດສັນລະເສີນ ປ້າຂ້ອຍກໍມາໂມ້ຄືກັນ ໃຫ້ຫຼັ່ງໄຫຼມາດ້ວຍ ປ້າຂ້ອຍແລ້ວເນາະ ລາວຂ້າມມາໂມ້ ລາວໂມ້ຢູ່ຄັນນະພີ່ນ້ອງເດ້ ເອົາ ພີ່ນ້ອງເຮົາ ທາງນີ້ກະຟັງໄປນຳ ເດ້ ປ້າຂ້ອຍ ນີ້ແຫຼະ ຮູບຈຳລອງເພິ່ນ ຮູບອັນນ່າ ເໝືອນເພິ່ນເດີ ປ້າຂ້ອຍເດີພີ່ນ້ອງ ຖ້າວ່າມີລົມເວລາ ກະໄປຮ່ວມໃນງານເດີ ຫຼານເດີ ມື້ວັນທີ 14 ນີ້ທຸກຄົນ ແວ່ໄປເລື້ອຍໆເນາະ ຜູ້ເພິ່ນມີໃຈສັດທາເພິ່ນກໍມາໂມ້ ຮ່ວມໃນການສ້າງບ້ານກະທຳບຸນເນາະ ເອົາສ່ວນບຸນບຸນກຸສົນນີ້ ຈະເລີນຮຸ່ງເຮືອງ ເດີ ໄປຮອດເຖິງດວງຈິດດວງວິນຍານຂອງຍາດຕິພີ່ນ້ອງຂອງທ່ານທີ່ໄດ້ວາຍຊົນໄປແລ້ວ ໂອມ ອູອາ ໂມມາ ມົນມັງ ສັບພະກະລັງ ໃຫ້ເປັນດີຄືເກົ່າເດີ ສັບພີຕິໂຍ ວິວາຊັນຕຸ ສັບພະໂລ ໂຄວິນາສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ອ້າວ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເປັນ ໄປ ໄປເລື້ອຍໆ ພີ່ນ້ອງ ອັນນີ້ບໍ່ຫີນບໍ່ຊາຍໄປພີ່ນ້ອງ ຂອງພໍ່ອອກແມ່ອອກ ບໍ່ແຮ່ບໍ່ຊາຍ ທີ່ມີຈິດສັດທາເຫຼື້ອມໃສໃນບໍ່ ເຂົາເຈົ້າກໍອອກມາໂມ້ຄືກັນເນາະ ແຕ່ວ່າເຂົາເຈົ້າໂມ້ຢູ່ທາງໜ້າພຸ້ນພີ່ນ້ອງ ອາດຈະບໍ່ເຫັນແດ່ເດີ ເພື່ອອານິສົງໃນຄັ້ງຕໍ່ໆໄປ ກໍຄືຊາດໜ້າພຸ້ນເດ້ ລົດໜຶ່ງຈັກເທົ່າໃດເນາະ ດຽວນີ້ເນາະ ຄືຊິແພງຄັກ ວ່າໄດ້ນີ້ໄດ້ ທາງໜ້າຂອງອາດຕະມານີ້ກໍຖືວ່າເປັນພຸດທະຮູບທັງສາມພະອົງ ລວມໄປແລ້ວກໍສີ່ພະອົງ ເທິງເໝືອນໃຈນຳສັດທາອອກຕົນຍາດໂຍມ ລາວບໍ່ທັນເນາະ ລາວຂີ່ລົດມາເລີຍ ລາວຂີ່ລົດມາກວັກຢູ່ທາງໜ້າເລີຍ ເບິ່ງຕິ ພວກເຂົາເຈົ້າຢາກໂມ້ເນາະພີ່ນ້ອງ ເປັນການສ້າງນຳກະທຳບຸນຮ່ວມງານສົມໂພດພະພຸດທະຮູບ ທີ່ຈະໄດ້ຈັດຂຶ້ນ ຕອນນີ້ຝົນຕົກພີ່ນ້ອງ ຕົກຍິບໆໜ້ອຍໜຶ່ງເນາະ ຊາວບ້ານເພິ່ນກໍມາຖ້າໂມ້ ຕອນນີ້ກຳລັງຮອດບ້ານຄຳຫຼວງ ເຮົາ ຫຼືວ່າບ້ານຄຳເລັກຄຳຫຼວງ ທາງອາດຕະມາພາບໄດ້ມາຮອດ ບໍ່ເຫັນໝູ່ວ່າສຸກມາເບິ່ງໜຶ່ງນີ້ ເພື່ອເປັນການນ້ອມຖວາຍບູຊາຄຸນ ຄຸນໃນທີ່ນີ້ກໍໝາຍເຖິງຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຜູ້ສາວ ຄຸນຂອງພະອາຈານໃຫຍ່ ຄຳພີໂລຂອງພວກເຮົາ ນີ້ໝູ່ວ່າສຸກມາໂມ້ເນາະ ວ່າສຸກວ່າບໍ່ເຫັນ ບາງໜຶ່ງກໍເລີຍບໍ່ໄດ້ຖ່າຍ ເລີຍໄປຢືນຢູ່ຫັ້ນ ບອກຕໍ່ພີ່ຕໍ່ນ້ອງໃຫ້ຮູ້ຊາບທົ່ວເຖິງກັນເດີ ແຕ່ຄາວຮຽນນຳກັນ ໄປໄດ້ມາໄດ້ ກໍຈະເຊີນຈະເລີນພອນເດີ ເອົາ ທາງພໍ່ໃຫຍ່ແມ່ໃຫຍ່ ທາງບັນດາລູກໆ ອັນນີ້ກໍໝູ່ຮຽນພ້ອມກັນນະນີ້ ຢູ່ໃກ້ ຢູ່ໄກ ຢູ່ບ້ານແຄມທາງ ຫຼືແຄມປ່າ ອາດຕະມາໄດ້ອາໂລໂກຂ່າວໄປນີ້ ໄປນີ້ແລ້ວ ຈະເຊີນຈະເລີນພອນ ຍົກຍ່າງຍ່າຍ ແທ້ບ້ານຄຳຫຼວງເພິ່ນວ່າເດີ ໄປເດີນທາງກັນຕໍ່ອີກເນາະ ໄປເລື້ອຍໆ ເລື້ອຍໆ ເລື້ອຍໆ ພີ່ນ້ອງ ຕາມທາງ ພີ່ນ້ອງຊາວຫຼັກຊາວຫົກຂອງພວກເຮົາເນາະ ຖ້າວ່າ ຕົກເພາະຝົນເນາະ ລູກໆຫຼານໆເຮົາກໍມີ ມາເດີ ມາເດີ ໃນການທອດການທານ ບໍລິຈາກທານ ໂອ້ຍ ມາເດີ ມາເດີພີ່ນ້ອງເດີ ມາຮອດແລ້ວກໍຍົກມືໄຫວ້ຍອດໃສ່ເຈົ້າ ສາທຸເດີ ຜູ້ຂ້າທານຜູ້ນີ້ຂໍໃຫ້ມີບຸນວາສະໜາເດີ ແທງເລກມື້ອື່ນກໍໃຫ້ຖືກເດີ ໃຫ້ຢູ່ດີມີແຮງເດີ ມາເດີ ມາເດີ ຜູ້ນ້ອຍຜູ້ໃຫຍ່ມາເບິດເດີ ເອົາ ຫຼັ່ງໄຫຼອອກມາແລ້ວ ໂມທະນາບຸນນຳກັນ ຝົນ ຝົນກໍຕົກແຫຼະພີ່ນ້ອງເອີຍ. ຄັນວ່າເຈົ້າເປັນແມ່ຄ້າຄ້າຂາຍຂອງ ໃຫ້ເຈົ້າລວຍເງິນທອງສູ່ອັນເດີເຈົ້າ. ຄັນວ່າເດີນໄປໜ້າໃຫ້ມີເງິນຕື່ມໄດ້ຈັກ 7-8 ລ້ານຊະແລ້ວຈະຄ່ອຍມາ. ຄັນວ່າໄປທາງນ້ຳໃຫ້ມີຜູ້ຊ່ວຍເຫຼືອເດີແມ່ອອກເດີ. ຄັນວ່າໄປທາງເໜືອກໍໃຫ້ມີຜູ້ຊ່ວຍຫາບ. ຈັດຕາໂລ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຕູ້ມັນຊິບໍ່ເປັນຫຍັງວ່າຝົນຕົກ. ເດີເດີ ເດີເດີ. ຝົນກໍຕົກ ອົບອຸ່ນຊຸ່ມເຢັນເນາະ ພໍ່ທ່ານເຮົາ. ຝົນຕົກ ຝົນຕົກ. ທາງວັດເຮົາ ເພິ່ນຢາກໂຍມ ທາງຍາດເຂົາອອກ ໄມ່ອອກ ເພິ່ນຮ້ອນ. ເພິ່ນກໍໃຫ້ຝົນຕົກມາຈັກໜ້ອຍໜຶ່ງ ໃຫ້ອົບອຸ່ນຊຸ່ມເຢັນ. ເປັນຈັ່ງໃດ ອັນໃດທີ່ ທາງໜ້າເລີຍມີປ້ຳຢູ່ ມັນກໍຄົງຊິເປັນໄປບໍ່ໄດ້ເນາະ ມັນກໍໄດ້ໃຊ້ໄຟ ມັນກໍ ຝົນຕົກແຮງ ຮະ ຍ້ອນຝົນລົງມາຈັກໜ້ອຍໜຶ່ງ. ອັນນີ້ປຽບສະເໝືອນສາບົກຊັ້ນອັນນີ້ເດ້ ຊຸ່ມໂພດຕິ ພວກ ເຮັດຈັ່ງໃດໃຫ້ມັນຕົກແນ່ນອນເດີ. ເຊີນ ເຊີນ ຈະເລີນພອນເດີ ທັງພໍ່ອອກແມ່ອອກເດີ. ມາເດີ ມາເດີ ຝົນຕົກເດີນີ້ເດີ. ທີ່ຢູ່ທາງໜ້າຫ້າງຫາກາກຽມເດີ ທັງບັນດາພໍ່ຄ້າຊາວຂາຍ ຝົນຕົກແລ້ວເດີນີ້ເດີ. ມາເດີ ມາເດີ ຟ້າວມາເດີ. ຂາຍໝາກອາໂວກາໂດ ໝາກນັ້ນໝາກນາວ ເຊີນ ອັນນີ້ບ້ານຄຳເມັກ ຜູ້ແຕ່ງໜ້າຂາວໆ ກ້ຽງໆ ເມີນໆ ກະເຊີນມາເດີ. ອາດຕະມາພາບລໍຖ້າຮັບ ປຽກຄັກໆ ເອົາສ່ວນບຸນສ່ວນທານຂອງອອກຕົນຍາດໂຍມ. ມາເດີ ມາເດີ ຕອນນີ້ສູ້ຊີວິດຂະໜາດ ປຽກແດ່ເນາະ ບັດນີ້ເນາະ. ຝົນຕົກພີ່ນ້ອງ ຝົນຕົກ ຝົນຕົກກະແຂ່ງຝົນເລີຍແຫຼະນີ້. ຄົນມາໂມ້ກະຫຼົບຝົນ ເວລາໃດທີ່ມີຄົນມາໂມ້ ເຮົາກໍສູ້ຄືເກົ່າແຫຼະພີ່ນ້ອງ. ສູ້ແດດສູ້ຝົນອັນນີ້ເນາະ. ເອົາ ເປັນຈັ່ງໃດເຄື່ອງສຽງເຮົານີ້ ບໍ່ມີຜ້າປົກບໍ່? ເຄື່ອງສຽງມັນຊິບໍ່ນີ້ບໍ່? ຈຶ່ງເອົາຜ້າມາຄຸມແດ່ຈັກໜ້ອຍ. ບໍ່ມີແລ້ວຜ້າ ໄດ້ຍິນວ່າຍັງເຫຼືອຢູ່. ເອົາ ພີ່ນ້ອງເຮົາກະບອກຂ່າວປ່າວເຕືອນໄປເດີພີ່ນ້ອງເດີ. ຖ້າວ່າພີ່ນ້ອງເຮົາ ລູກໆຫຼານໆເຮົາ ຖ້າວ່າມີຄວາມສົນອົກສົນໃຈ ປົກກໍຄືເກົ່າແຫຼະ ກະນຳໄປເດີ ປົກກໍຄືເກົ່າ ເດີ ທີ່ສົມໂພດຢູ່ບ້ານກາງລ່າງ. ຕູ້ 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 ລະວັງຕູ້ເດີ. ເອົາ ເອົາ ລົງມາຮອດຈອດເຖິງ ພໍດີມອງຕົ້ນຮົ່ມພຸ້ນເຍົານຳ. ໄປ ໄປ ໄປ. ໂອເຄ ຈະໄປຍັງກົກຕູ້ນີ້ນະ ແທ້ ແຕ່ຕູ້ນີ້ບໍ່ເຫັນກະສອບກະແສບ. ມາເຊີນ ເຊີນ ຈະເລີນພອນເດີ ທັງແມ່ອອກພໍ່ອອກເດີ. ຕິໂທ ມາ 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 ພີ່ນ້ອງເອີຍ ຄົນສູ້ເຂົາກໍສູ້ ນຳບຸນນຳກຸສົນ ນຳຄວາມ ສູ້ແດດສູ້ຝົນ ມາຮອດຈອດເຖິງ ເປັນພີ່ເປັນນ້ອງ ເປັນການຂ່າວພີ່ຂ່າວນ້ອງນຳພ້ອມ. ສູ້ແດດສູ້ຝົນຄັກແທ້ເນາະ ພຸ້ນ ພຸ້ນ ຜູ້ນີ້ກໍຫຼາຍ ພີ່ນ້ອງເອີຍ. ທາງອາດຕະມາພາບ ເຈົ້າສູ້ຂ້ອຍກໍສູ້ຄືກັນແຫຼະ ຂ່າວພີ່ຂ່າວນ້ອງ ທັງຂ່າວບຸນທັງຂ່າວກຸສົນນຳພ້ອມ. ຄືມື້ນີ້ເຮົາມີພິທີແຫ່ພະພຸດທະຮູບ ແລ້ວກໍຮູບເໝືອນຂອງພະອາຈານໃຫຍ່ ຄູຕູ້ ຄຳພີໂລ ມາຮອດບ້ານຄຳເມັກເຮົານີ້. ມາຕ້ອນຮັບກຳລັງສັດທາອອກຕົນຍາດໂຍມ. ໂອ້ຍ ພີ່ນ້ອງເອີຍ ຝົນຕົກກໍສູ້ເນາະ ຜູ້ເພິ່ນມາທານ ກະຢູ່ຮົ່ມແລ້ວກະນັ່ງຖ້າຮັບພອນເດີ. ຖືວ່າຝາກຂ່າວພີ່ຂ່າວນ້ອງອີກເທື່ອໜຶ່ງ ໃຫ້ທັງພໍ່ແມ່ພີ່ນ້ອງເຮົາທີ່ຮູ້ສຽງອາໂລໂປຂ່າວຂອງອາດຕະມາພາບແລ້ວ ແລະແມ່ນໄດ້ແຈ້ງຂ່າວຕໍ່ໆກັນ ເພື່ອໃຫ້ພີ່ໃຫ້ນ້ອງຜູ້ຢູ່ໃກ້ ແລະຢູ່ໄກ ທັງຢູ່ປະເທດໄທ ຢູ່ພະມ້າ ເພາະວ່າທີ່ຢູ່ອາເມລິກາກະເຊີນຈະເລີນພອນ ໃຫ້ຮັບຮູ້ທົ່ວ ຊາບທົ່ວເຖິງກັນ ກະແມ່ນໃຫ້ພີ່ໃຫ້ນ້ອງທາງນີ້ນີ້ ແລະແຈ້ງຂ່າວໃຫ້ພີ່ໃຫ້ນ້ອງຮູ້ນຳກັນ ວ່າວັນທີ 14 ເດືອນ 3 2026 ມັນເອົາບຸນນຳກັນເນາະ ແມ່ນໃຫ້ ຈະໄດ້ມີພິທີສົມໂພດພະ ທີ່ວັດບ້ານຕັງດ່າງ ຈະເຊີນຈະເລີນພອນທັງພໍ່ອອກແມ່ອອກ ໄດ້ໄປຮ່ວມງານເດີ. ຕູ້ເຮົາບໍ່ເປັນຫຍັງບໍ່? ຍັງວ່າອີກເດ້ ເດ້ ຊິເອົາເຂົ້ານີ້ ຂ້ອຍຢ້ານຕູ້ນີ້ແຫຼະ ຢ້ານມັນອັນນັ້ນ ຢ້ານມັນໄໝ້. ບໍ່ ຄົນນີ້ບໍ່ເປັນຫຍັງດອກ ຢ້ານແຕ່ຕູ້ນີ້ແຫຼະ ຢ້ານແຕ່ຕູ້. ຕູ້ບໍ່ເປັນຫຍັງບໍ່ພີ່ນ້ອງເອີຍ? ຕົວໃດເຮັດຕົກຄັກ ອ້າວ ຄືວ່າຟ້າຝົນຊົນລະທານ ເພິ່ນ ບໍ່ຄິດວ່າຝົນຊິຕົກເນາະ ເພິ່ນຢ້ານພໍ່ອອກແມ່ອອກຮ້ອນ ເພິ່ນກະເຮັດໃຫ້ຝົນຕົກໜ້ອຍໜຶ່ງ ພວກຄູເຮົາ ເພິ່ນວ່າອີ່ຕົນຢ້ານຄວາມງາມແມ່ອອກຍ້ອນ ບໍ່ນ້ອຍຕິ ເພິ່ນກະເລີຍເຮັດໃຫ້ຝົນມັນຕົກລົງມາ ສະສາງລ້າງຊ່ວຍແນວບໍ່ຈົບບໍ່ງາມ ອັນນີ້ ສະສາງລ້າງຊ່ວຍຄວາມສະເຫງຽດຈັງໄຮໃຫ້ຫາຍໄປຈາກເຈົ້າພາບເຈົ້າສັດທາ ເພິ່ນ ມີແຕ່ຈຸເຮົາແຫຼະປຽກ ອັນນີ້ເປັນຝົນຕົກລົງມາ ປຽບສະເໝືອນເໝືອນດັ່ງເປັນຝົນຫ້າແກ້ວໄດ໋ນີ້ໄດ໋ ອັນນີ້ ນີ້ທາງພໍ່ອອກເພິ່ນກໍເຄຍສະຖານທີ່ໄວ້ ຢ້ານເຄື່ອງສຽງອາຈານຊິຕາຍກ່ອນ ປຽກຄັກປຽກແນ່ ໄດ້ຢູ່ບໍ່? ຕູ້ບໍ່ບິດຕິຫາ? ໃຫ້ລາວຖອຍເຂົ້າມາເອົາຕິ? ຕູ້ບໍ່ບິດຖອຍເອົາບໍ່? ຍັງໄປອີກໜ້ອຍໜຶ່ງ. ຢ້ານເຄື່ອງສຽງມັນໄໝ້. ໄດ້ແລ້ວ ໄດ້ແລ້ວ. ໂອເຄ ໂອເຄ ໄດ້ແລ້ວ. ມາແວະຮ້ານເພິ່ນເນາະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຝົນຕົກແຮງເດີພີ່ນ້ອງເດີ. ຜູ້ ແຮງໄດ້ແຮງດີເນາະ. ພໍດີແຫຼະ ຝົນຢຸດຕົກ ໄປແຫ່ຕໍ່ ແຮງຊິຊຸ່ມເຢັນຄັກພີ່ນ້ອງເອີຍ. ຝົນຢຸດນີ້ເຢັນແນ່ນອນ. ພໍດີ ພໍດີ. ຊຸ່ມຢູ່ກະລາເພິ່ນກ່ອນເນາະພີ່ນ້ອງ.